ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກະໄດ້ເດີນທາງມາໝູ່ບ້ານສີວິໄລ ເມືອງຈຳພອນ ແຂວງສະຫວັນນະເຂດນະພີ່ນ້ອງ, ເຊິ່ງບ່າວພອນກະມີພາລະກິດຊື້ເຂົ້າສານ 50 ກິໂລມາໃຫ້ທາງຄອບຄົວສອງຜົວເມຍຕາບອດນະພີ່ນ້ອງ. ຊ່ວງອາທິດຫຼັງນະ ບ່າວພອນໄດ້ມາຖ່າຍທຳເພິ່ນນະພີ່ນ້ອງ ແລະກະມີທາງເອື້ອຍໃຫຍ່ໃຈດີຢູ່ທາງປະເທດຈີນນີ້ແຫຼະນະພີ່ນ້ອງ, ເພິ່ນເຫັນເພິ່ນກະບອກວ່າ ໂອ້ ຂ້ອຍສົງສານຄອບຄົວສອງຜົວເມຍຕາບອດນະພີ່ນ້ອງ, ເຊິ່ງເພິ່ນກະສົ່ງເງິນມາໃຫ້ບ່າວພອນນີ້ໄປຊື້ເຂົ້າ 1 ລ້ານກີບນະພີ່ນ້ອງ. ເຊິ່ງບ່າວພອນກະໄດ້ຊື້ເຂົ້າໄປ 700,000 ຍັງເຫຼືອ 300,000 ນະພີ່ນ້ອງ. ແລະທາງເອື້ອຍໃຫຍ່ໃຈດີເພິ່ນກະບອກວ່າ ຖ້າວ່າເຈົ້າແວ່ຕະຫຼາດກະຊື້ເກີບໄປໃຫ້ເພິ່ນແດ່ເດີນະພີ່ນ້ອງ. ບ່າວພອນບໍ່ໄດ້ແວ່ຕະຫຼາດເນາະ, ກະມີແຕ່ວ່າຊິເອົາເງິນໂຕ 300,000 ນະເຫຼືອກະມອບໃຫ້ເພິ່ນເລີຍນະພີ່ນ້ອງ, ໃຫ້ເພິ່ນໄປຊື້ເອົາເອງເພິ່ນເນາະ. ເຊິ່ງມາກະບໍ່ເຫັນຜູ້ທາງຜົວນະພີ່ນ້ອງ, ບ່າວພອນກະໄດ້ສອບຖາມເມຍເພິ່ນ ເພິ່ນກະບອກວ່າຜົວເພິ່ນໄປເປົ່ານະພີ່ນ້ອງ, ບໍ່ຮູ້ວ່າຜົວເພິ່ນເປັນຫຍັງຈັ່ງໄປເປົ່າເນາະ. ເຊິ່ງມື້ວັນກ່ອນບ່າວພອນວ່າຊິມານວດນຳເພິ່ນນະພີ່ນ້ອງ, ແຕ່ວ່າບ່າວພອນບໍ່ມີໂອກາດ ບໍ່ມີເວລາ ກະເລີຍນີ້ແຫຼະ ກະເລີຍບໍ່ໄດ້ມານະພີ່ນ້ອງ. ກະຄືຫຼັງຈາກທີ່ບ່າວພອນມອບເຂົ້າສານ ແລະກະເງິນ ແລະກະບ່າວພອນກະຈະເດີນທາງໄປພຸ້ນແຫຼະນະພີ່ນ້ອງ, ບ້ານຕັງວາຍລຳທວາຍຫັ້ນແຫຼະເນາະພີ່ນ້ອງ. ຄືບ່າວພອນນະໄປເຮັດທຸລະຢູ່ຫັ້ນເນາະ. ເອົາ ໂອເຄນະພີ່ນ້ອງ, ຢ່າມັນຄ່ຳ ບ່າວພອນກ່ອນ, ບ່າວພອນກະຈະຂຶ້ນໄປສອບຖາມເພິ່ນ ແລະກະຊິມອບເງິນໃຫ້ເພິ່ນເລີຍເນາະ. ໄປ. ສະບາຍດີ. ໂດຍ ສະບາຍດີ. ນີ້ເດ້ເນາະພີ່ນ້ອງ, ເຂົ້າສານກະກະສອບໜຶ່ງ ສອບລະ 700,000 ເນາະ 50 ກິໂລ. ແພງຫຼາຍ. ແລະກະເງິນທີ່ເຫຼືອກະຊິມອບໃຫ້ທາງເອື້ອຍເພິ່ນເລີຍນະພີ່ນ້ອງ. ເປັນຈັ່ງໃດ ຜົວເຈົ້າໄປໃສ? ຜົວໄປເປົ່າ. ລາວເປັນຫຍັງອັນນະ? ບໍ່ສະບາຍ ຢາກໄປກວດຢູ່ແບບບໍ່ມີເງິນມີທອງແຫຼະນ້ອງເອີຍ. ອັນນີ້ເງິນທີ່ເຫຼືອຊື້ເຂົ້າເດີນີ້. ໂດຍ. 300,000 ເດີ. ໂດຍ. ຊິມອບໃຫ້ເຈົ້າເລີຍເດີ ໃບແສນເດີ. ໂດຍ. ຢາກໃຫ້ທາງເອື້ອຍຝາກຂອບມຸກຂອບໃຈເພິ່ນແດ່. ເອື້ອຍໃຫຍ່ໃຈດີເພິ່ນບໍ່ປະສົງອອກນາມ. ສະບາຍດີ ເອື້ອຍໃຫຍ່ໃຈດີ ເພິ່ນຝາກເງິນມາໃຫ້ຊື້ເຂົ້າ. ຂອບບຸນຂອບຄຸນທາງເອື້ອຍໃຫຍ່ໃຈດີເພິ່ນ ອັນໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍເພິ່ນອາຍຸໝັ້ນຄວາມຍືນ ຂໍເພິ່ນໃຫ້ລ່ຳໃຫ້ລວຍທີ່ງານເດີ. ສາທຸ. ເປັນແນວໃດເຂົ້ານະ ຍັງມີກິນຢູ່ບໍ່? ກະຍັງພໍມີຢູ່ ຫາເພິ່ນໄປຂໍຢູ່ບ່ອນນ້ອງກາຍມາມື້ກີ້ນີ້ ກະຊິໃຫ້. ໄດ້ຈັກໂລອັນນະ? ບໍ່ຮອດຈັບ 50 ໂລ ເພິ່ນຊິໃຫ້ສອບໜຶ່ງເປັນເຄິ່ງສອບ. ອໍ ໄດ້ເຄິ່ງສອບ. ໂດຍ. ບັດນີ້ກະໄດ້ເຕັມສອບນີ້ກະ ຄືກຸ້ມຢູ່ດອກ. ຮອດຢູ່ດອກເດືອນປາຍເນາະ. ແມ່ນ. ຮອດຢູ່ດອກ. ເວລາໜຶ້ງເຂົ້າໜຶ້ງນ້ຳເຮັດໄດ້ບັດນີ້ໜຶ້ງ? ໂອ້ຍ ພໍໄດ້ເອົາເຕົາມາຕັ້ງໃກ້ໆເດ້. ເຕົາຢູ່ຕາລ່າງນີ້? ໂດຍ. ເອົາມາຕັ້ງແລ້ວເຮັດໄດ້ບັດນີ້? ມັນໄກອັນນັ້ນ ເຂົາມາລົງໄປແບບຊັ້ນແຫຼະ ເຮັດໄປແບບຊັ້ນແຫຼະ. ເວລາອັນໝ້າເຂົ້າມາຫຍັງເດຊະ ພໍເຫັນຮຸ່ງຢູ່ບໍ່? ພໍເຫັນຢູ່ ພໍໄປໄດ້. ພໍເຮັດໄດ້ຢູ່. ໂດຍ. ເວລາແກະກະສອບເດຊະ ກະສອບເຂົ້າ ກະສອບອັນນີ້ເດ? ຈັກເດີໂຕນີ້. ກະຄ່ອຍແກະເອົາບໍ່? ຄ່ອຍແກະເອົາ ຄ່ອຍລູບເອົາ ຊົນມັນ. ໃຫ້ລູກແກະ ກະລູກຍັງບໍ່ທັນເປັນດອກເນາະ. ຍັງບໍ່ທັນເປັນ. ຈັກປີລະ? 3 ປີກວ່າ. 3 ປີກວ່າ. ເພິ່ນນະເຫັນຮຸ່ງເນາະ. ບັດລູກເຈົ້າ 7-8 ປີກະໃຊ້ໄດ້ຢູ່ດອກ. ໃຊ້ໄດ້ຢູ່ ເປັນທຳມະດາຢູ່ລູກ. ອັນນີ້ເຫ່ຍມັນຕົກແລ້ວມາເກັບມາໃຫ້ແມ່ເງິນວ່າ. ທີ່ເຫັນແມ່ນຫຍັງມາຕະຫຼາດຕະລີເຂົ້າມາກະ ແມ່ຂໍໃນເງິນຊື້ມາກ້ຽງວ່າເດ. ເອົາເປັນແລ້ວ ປີກວ່າ ເປັນແລ້ວເນາະ. ໂດຍ. ຖ້າວ່າໃຫ້ຈະໄດ້ເກີບ. ຍັງບໍ່ທັນໄດ້ມີເກີບບໍ່ຕອນນີ້? ໂດຍ. ຍັງບໍ່ທັນມີ. ກະພໍດີແຫຼະ ໄດ້ເງິນແລ້ວກະໄປຊື້ໃຫ້ເພິ່ນເດີ. ໂດຍ. ເງິນ 300,000 ເນາະ. ໂດຍ. ຫຼືຊື້ເຂົ້າ. ເຂົ້າກະໄດ້ຢູ່ເດືອນປາຍເນາະ. ໂດຍ. ເພິ່ນໄປແຕ່ເຫິງແລ້ວໄປເປົ່ານະ? ໂດຍ. ໄປແຕ່ຈັກໂມງ? ບໍ່ຮູ້ເມືອງດອກເນາະ ບໍ່ຮູ້ຈັກດອກ. ໂດຍ. ຮູ້ສຶກວ່າໄປແຕ່ເຊົ້າບໍ່ ຫຼືວ່າໄປຊ່ວງສວາຍ? ໄປແຕ່ 8 ໂມງ. 8 ໂມງພຸ້ນ. ໂດຍ. ໄປເປົ່າຢູ່ໃສ? ເພື່ອຊິພົ້ນເຊົ້າເດ້ 6 ໂມງ. ນີ້ເປົ່າບ້ານສີວິໄລເດ້. ບໍ່ໄດ້ໄກປານໃດນະ ຈາກນີ້ 2 ຫຼັກໜຶ່ງ. ໂດຍ. ຕອນນີ້ເປັນເວລາເທົ່າໃດເຈົ້າວ່ານີ້? ຕອນນີ້ເປັນເວລາບ່າຍ 2 ແລ້ວໃດ໋. ຕີແຕ່ງ ຕີແຕ່ງບ່ອນນ້ອງມານີ້ ເຂົ້າມານີ້ເດ້. ບ່າຍ 2 ແລ້ວ ບໍ່ແມ່ນເພິ່ນລົງທາງແລ້ວບໍ່? ໂດຍ. ນີ້ບ້ານສີວິໄລນີ້. ເພິ່ນບໍ່ລົງດອກເນາະ. ບໍ່ລົງດອກ. ຕາມທາງຖະໜົນນີ້. ມື້ນັ້ນຂ້ອຍວ່າຂ້ອຍຊິມານວດ ມື້ນັ້ນຂ້ອຍມາສອບຖາມເຈົ້າຫັ້ນເດ້. ໂດຍ. ແລ້ວທີນີ້ລະ ຂ້ອຍກໍບອກເພິ່ນຢູ່. ຂ້ອຍກໍຕິດພາລະກິດຢູ່ພຸ້ນ ກໍເລີຍບໍ່ໄດ້ມາເລີຍ. ຕອນກິນເຂົ້າເວັນໆ ແລ້ວກໍເຂົ້າໄປ ມັນບໍ່ເຫັນຮຸ່ງ ມັນມືດ ມັນມີໄຟ ໄຟເຂົາກໍລັກເອົາໄປ. ເອື້ອຍພອນທາງນ້ອງສະພານບຸນໃຫ້ອີກ ຈະໄຟແຜ່ນເຊວ ໂຊລາເຊວ. ບໍ່ມີຈັກດອກເລີຍບໍ່? ບໍ່ມີ. ນີ້ເຮົານ້ອງສະພານບຸນໃຫ້ອີກວ່າ ນີ້ແຜ່ນໂຊລາ ເພິ່ນບໍ່ເຫັນຮຸ່ງ ເພິ່ນໄຫ້ ຢ້ານ. ຂ້ອຍກໍວ່າຊິມານວດມາອັນນ່າ ຂ້ອຍກໍຖ້າບໍ່ມີພາລະກິດອັນຊື້ເຂົ້າທາງເອື້ອຍເພິ່ນມອບໝາຍມາ ປ້າພອນກໍອາດຈະຊິບໍ່ໄດ້ມາ. ໂດຍ. ເດີນທາງ 100 ກວ່າຫຼັກມາ. ໂດຍ. ເດີນທາງ 100 ກວ່າຫຼັກ ປ້າພອນກະຫຼັງຈາກຈົບຄລິບນີ້ໄປກະຊິເດີນທາງເລີຍ. ເດີນທາງອີກນີ້. ພໍດີຈົບຄລິບນີ້ໄປກະພໍດີເປັນຮອດພຸ້ນກະປະມານ 5 6 ໂມງພຸ້ນແຫຼະ. ຄ່ຳແລ້ວຕິ. ເພາະວ່າເດີນທາງຈາກນີ້ໄປ 3 4 5 6 6 ໂມງ 6 ໂມງຮອດ. ເມືອກໍໄປພັກຜ່ອນອີກ ເມື່ອຍເດ້ຂັບລົດ. ໂດຍ. ອັນນ້ອງບໍ່ໄດ້ມີລົດໃຫຍ່ນະ. ບໍ່ໄດ້ມີລົດໃຫຍ່ນຳເຂົາ. ມີແຕ່ຂີ່ລົດມໍເຕີໄຊນີ້ແຫຼະເອື້ອຍ. ມໍເຕີໄຊ. ຂີ່ມໍເຕີໄຊນະເມື່ອຍໄດ໋. ໂດຍ. ເມື່ອຍ ເມື່ອຍ ເພາະວ່າລົມປະທະໜ້າ ປະທະກະຕົງກະໂຕ ຕາກ ໂດຍ ຕາກຝົນ ຕາກແດດ. ຖ້າຂີ່ລົດໃຫຍ່ກໍບໍ່ເມື່ອຍໄດ໋. ໂດຍ. ກໍບໍ່ເມື່ອຍ. ບ່າວພອນກໍເຄີຍມີຢູ່ຊ່ວງນັ້ນ ແຕ່ວ່າບໍ່ມີເງິນກິນກໍເລີຍຂາຍກິນເບິດ. ໂດຍ. ບໍ່ມີເງິນໃຊ້ ບໍ່ມີເງິນເຕີມນ້ຳມັນນີ້ແຫຼະພີ່ນ້ອງ. ແມ່ນ. ກໍເຄີຍມີຢູ່ຊ່ວງນັ້ນ ກະລະຫວ່າງແຕກຕ່າງກັນກະ ໂອ້ ກໍຖືວ່າສະດວກໄດ໋ລົດໃຫຍ່. ໂດຍ. ເຮົາຂຶ້ນເຮົາກໍບໍ່ໄດ້ເມື່ອຍ. ແມ່ນ. ເຮົານັ່ງຕາກແອຂີ່ໄປເລີຍ ບໍ່ຮູ້ເມື່ອຍໄປ. ຢູ່ລົດຈັກກໍເມື່ອຍເດ້. ເມື່ອຍ ເມື່ອຍ ເມື່ອຍ. ມໍເຕີໄຊ ລົມປະທະໜ້າ ຄືຍາມຝົນນີ້ກໍຕ້ອງຕາກ ຕາກຝົນ. ຕາກຝົນ ໂອ້ ເນາະພີ່ນ້ອງ ໜາວແດ່ ແລ້ວກໍຊ່ວງແດດກໍຮ້ອນ. ຈັກໄດ້ເນາະ. ແຕ່ວ່າຂີ່ລົດຈັກກໍເລື່ອງປະຢັດນ້ຳມັນ ປະຢັດ ຄືສົມມຸດວ່າ 100 ກວ່າຫຼັກນີ້ ສົມມຸດວ່າຂີ່ລົດໃຫຍ່ເນາະ. ໂດຍ. 100 ກວ່າຫຼັກກໍໃຊ້ເງິນຢູ່ປະມານ ຊິເຂົ້າ 500,000 ພຸ້ນແຫຼະ. ແມ່ນ. ຕີໄປ 500,000 ຊະ 500,000 ກີບ. ໂດຍ. ເພື່ອທາງຍ່າງອັນນີ້ກໍປະມານເບິດ ລົດຈັກນີ້ບໍ່ເກີນນັ້ນ 50,000 ໄປຮອດຢູ່ດອກ. ຫັ້ນເດ້ ຫັ້ນເດ້ ນ້ອງຈຶ່ງໄດ້ເຂົ້າມາໄດ້ ຝົນຄ່ອຍຫ້ວຍນີ້ ຝົນຕົກ. ເພື່ອນທາງເຂົ້າມາກໍໄດ້. ໂດຍ. ຄ່ອຍໆເຂົ້າມາເດ້ ທາງບ້ານ ທາງເຂົ້າເຮືອນເຈົ້ານີ້. ໂດຍ. ມັນເປື້ອນ ເປັດປາ ບໍ່ ຊ່ວງນັ້ນມັນເປື້ອນ ມັນແຫ້ງຢູ່ ມັນຕົກອີກ ຕົກອີກອອກມາ. ເປັນໄງ ກິນເຂົ້າກິນນ້ຳແລ້ວ? ຍັງບໍ່ມີ. ບໍ່ມີຫຍັງກິນບໍ່? ໂດຍ. ໜຶ້ງແລ້ວບໍ່ສະເຂົ້າ? ສຸກແລ້ວເຂົ້າ ບໍ່ມີຫຍັງກິນ. ໜຶ້ງແຕ່ເຊົ້າພຸ້ນ? ໂດຍ. ອໍ ເວລາໜຶ້ງເຂົ້າໜຶ້ງນ້ຳ ໃຜເປັນຄົນໜຶ້ງ? ກໍເອື້ອຍເທີກັບຜົວ. ສະຫຼັບກັນໜຶ້ງບໍ່? ແມ່ນ. ດຽວໄປຊື້ເອົາໃໝ່ເນາະ. ເຄີຍບໍ່ ອັນເຮັດໝໍ້ຫວດເຂົ້າ ເຮັດໝໍ້ເຂົ້າລົ້ມລົງ? ເຄີຍຢູ່. ເຄີຍບໍ່? ໂດຍ. ເຮົາບໍ່ເຫັນຮຸ່ງນີ້ນະ? ຮຸບເອົາທັງທີ່ດິນເລີຍ ຮຸບເອົາ. ເອົາບໍ່ໄດ້ເດ້. ຊິບໍ່ແຍະມັນບໍ່? ແຍະກໍແລ້ວແຕ່ ມັນອັນນັ້ນເດ້ ມັນອັນນັ້ນ ມັນຂວ້ຳແຫຼະ. ເຄີຍບໍ່ສະຕົກເຮືອນເວລາລຸກມາກາງຄ່ຳກາງຄືນ? ບໍ່ ມີແຕ່ລູກເຄີຍຕົກນະ. ລູກເຄີຍຕົກ? ໂດຍ. ແຕ່ທາງອ້າຍຊິງກໍເຄີຍຕົກບໍ່? ບໍ່. ຄ້າຍໆງົມໄປແບບຈັບປະຕູໄປນີ້ບໍ່? ກໍເຄີຍຢູ່ ລົມປອງ. ຊ່ວງກ່ອຍຫຼັງນ້ອງກະ ເວລາພາເພິ່ນເຂົ້າມາເທື່ອໜຶ່ງກະ. ຫື? ຊ່ວງຫຼັງນ້ອງໄປໜ້ອຍໜຶ່ງກະ ເວລາພາເພິ່ນເຂົ້າມາອີກ ຕອນນັ້ນ ວັນນັ້ນ. ຫວ່າງຊ່ວງທິດຫຼັງຫັ້ນບໍ່? ແມ່ນ. ໂອ້ ແມ່ນບໍ່? ໂດຍ. ເຂົ້າມາມື້ດຽວກັນນະ? ແມ່ນ. ສົມມຸດຂ້ອຍເມືອແລ້ວກໍບໍ່ລາພາເພິ່ນເຂົ້າມາ? ໂດຍ. ອໍ ຊັ້ນບໍ່? ໂດຍ. ເພິ່ນມາຖ່າຍເປັນຄລິບ ຄລິບ. ເຈົ້າແນມເບິ່ງຂ້ອຍຕອນນີ້ຫາ ຂ້ອຍໃສ່ເສື້ອສີຫຍັງ? ແຕ່ຜົມມາມ່ວນລະສີດຳ. ຮະ ເຫັນເນາະ. ເຫັນກໍບໍ່ເຫັນປານໃດຫັ້ນດອກ ດາວເອົາ. ເຫັນຊັດເຈນບໍ່ ຫຼືວ່າບໍ່ເຫັນເລີຍ ຫຼືວ່າມືດ ບໍ່ເຫັນເລີຍ ຕື້ໆ ມັນມືດເລີຍນີ້. ຫາ ຄືຮູ້ວ່າຂ້ອຍໃສ່ເສື້ອດຳ? ໂອ້ ເຈົ້າຄິດແນວຕາເຈົ້າດຳ ແລ້ວເຈົ້າກະທ້ວງວ່າໃສ່ເສື້ອສີດຳ. ໂດຍ. ຂ້ອຍໃສ່ໂສ້ງສີຫຍັງຊະ? ໂສ້ງບໍ່ຮູ້ເດີ ໂສ້ງ ບໍ່ຮູ້ເນາະ. ຊິບໍ່ເວົ້າລູກ ນັ່ງດີໆກ່ອນລູກ. ບ້ານນ້ອງບໍ່ໄກປານໃດເນາະ ບ້ານນ້ອງບໍ່? ບ້ານຂ້ອຍຈາກເຮືອນຈະໄປນີ້ກະ 4-5 ຫຼັກ 5 ຫຼັກກວ່າໆ ໃກ້ໆນີ້ກະ ແຕ່ວ່າບ່ອນຂ້ອຍໄປເຮັດວຽກຫັ້ນຢູ່ໄກ ໄກຫັ້ນນະ 6 ໂມງ ຈຸດສຸມ ຕັງຫວາຍລຳທວາຍພຸ້ນ. ເຊີຍນາ ຂ້ອຍກໍໄປປະຈຳການຢູ່ພຸ້ນແຫຼະ. ໂດຍ ໄປປະຈຳຢູ່ພຸ້ນ. ໂດຍ. ກໍນານໆມາເທື່ອໜຶ່ງ ກໍບໍ່ນານ ກໍເດືອນໜຶ່ງມາບ້ານດອກ ສອງເທື່ອ ສາມເທື່ອ. ນີ້ກໍທິດປາຍ ສອງທິດ ແລ້ວກໍມາເທື່ອໜຶ່ງ. ມາ ນີ້ມາຢູ່ເທື່ອໜຶ່ງກໍໄປອີກ. ໂດຍ ແມ່ນລະ. ໄປເພິ່ນມັນໄກ. ຫັ້ນແຫຼະ ຍັງວ່າຈະຜ່ານບຸນນຳນ້ອງອີກ ຢາກໄດ້ໂຊລາກັນດອກ ດຶງມາໃຫ້ ມັນບໍ່ເຫັນ ມືດເລີຍຄ່ຳມາ. ຢາກໄດ້ໄຟໂຊລາເຊວ. ໂດຍ. ຂໍວອນນຳຜູ້ໃຈດີເພິ່ນບໍ່? ໂດຍ. ໂອ້ ໄຟໂຕທີ່ເພິ່ນເຄີຍຊື້ໃຫ້ເຂົາລັກໄວ້ຕັ້ງແຕ່ດວງດຽວບໍ່? ມື້ດຽວ. ໂຕໜຶ່ງຫາເສຍຕາຍ. ໂຕໜຶ່ງຫາຕາຍ ຕອນບັດລາວມາເບິ່ງຕອນນັ້ນກໍບໍ່ໄດ້ ຕາຍເລີຍ. ກໍເລີຍ ໂຕນີ້ຫ້ອຍຍັງຢູ່ນີ້ ເຂົາໄດ້ນີ້. ເຂົາເອົາໄປທັງແຜ່ນເລີຍນະ. ພວກກາງຄືນມາມືດແຮງບໍ່? ໂດຍ. ມືດຕື້ໆ ລູກກໍບໍ່ເຫັນມັນຮຸ່ງແລ້ວເນາະ. ໂດຍ ໄຫ້ນະ. ຈິງໆ ງົມກິນເຂົ້າແຕ່ແວ່ແຕ່ເວັນ. ໄຄຢູ່ ເພິ່ນບໍ່ໄດ້ຕົກເຮືອນຕົກຊານແລ້ວລະວ່າດຽວນີ້ເນາະ. ໂດຍ ເພິ່ນບໍ່ຊູເປັນຫຍັງດຽວນີ້. ແບບວ່າແຕ່ກີ້ມີຮາວເດ້ເນາະ ບ່ອນນີ້ເນາະ ເອື້ອຍເນາະ. ມີ. ດຽວນີ້ພັດມັນປວກກິນເບິດບໍ່ ຫຼືມອດ? ມອດ ທັງປວກ ໃນຫ້ອງນ້ຳກໍປວກກິນຫັ້ນ. ກໍເລີຍຂວ້າອອກເບິດ. ຂວ້າອອກເບິດ. ຫຼາຍປີແລ້ວເນາະພີ່ນ້ອງ. ແມ່ນ ເຊິ່ງເຮືອນຂອງເພິ່ນກະ ທາງຢູທູບນີ້ແຫຼະຊ່ອຍ ແມ່ນ ເຂົ້າມາຖ່າຍທຳ ແລ້ວກະມີຜູ້ໃຈບຸນເພິ່ນຮ່ວມເຂົ້າມາ ແລ້ວກະເຮັດເນາະ. ໂດຍ. ກໍຖືວ່າຢູ່ຄຸ້ມແລ້ວເດ້ ກະຈັກຄຸ້ມບໍ່ຄຸ້ມເນາະພີ່ນ້ອງ. ກະຮູ້ສຶກວ່າຂ້າງໃນກະ ຮົ່ວເດ້ ຄືນ ຮົ່ວບໍ່? ໂດຍ. ຮົ່ວກໍພາກັນນອນ ມີທາງປົບ. ແຕ່ກ່ອນແຮ່ງໄປຢູ່ໃນເຮືອນເຂົາເນາະ ແຕ່ກ່ອນ ແຕ່ກ່ອນຢູ່ເຮືອນເຂົານີ້ ຢູ່ຖຽງນາ ບໍ່ແມ່ນເຮືອນຊະ. ຢູ່ຖຽງນາ ຕອນທີ່ຕ້ອງມາແຕ່ກ່ອນນີ້ ຄັ້ງແລກກໍພາກັນຢູ່ໃນຕຽງຫັ້ນ. ນັ່ງຕຽງຕົ້ນໄມ້ ກົກໄມ້ຫັ້ນ ກົກໄມ້ ກົກໄມ້ຫັ້ນ. ລູກນີ້ບໍ່ເປັນຫຍັງດອກ ລູກນີ້ ດີ ບໍ່ຈະເຈນເບິດ. ສາທຸແຫຼະ ຂໍໃຫ້ເພິ່ນຢ່າເປັນຄືພໍ່ແມ່ເນາະ. ໂດຍ. ຂໍໃຫ້ເປັນຕາໃຫ້ພໍ່ແມ່ວ່າຊັ້ນຊະ. ເວົ້າເປັນແລ້ວ. ຄົນໃຈດີໄໝ ໄດ້ລົດ. ລຳບາກບໍ່ເອື້ອຍ ຕາບໍ່ເຫັນຮຸ່ງ? ລຳບາກດະ ເຮັດຫຍັງກໍບໍ່ໄດ້ເຮັດ. ຊ່ວງຈະເປັນແລກໆ ເຈົ້າທໍ້ແຮງຢູ່ບໍ່? ທໍ້ ແຕ່ກີ້ ແຕ່ກີ້ຫັ້ນທັງໄປເບິດ ທັງສະກຶມ ເຈົ້າສະຫວ່າງພາໄປກະ ເຂົາວ່າລອກບໍ່ໄດ້. ອໍ ກໍຄືອັນທາງຢູທູບເບີຊາວກຶມ. ໂດຍ. ພາໄປລອກ ພາໄປກົວ ໄປປົວ ເຂົາວ່າບໍ່ໄດ້ບໍ່? ບໍ່ໄດ້. ຕາແກ້ວ ຕາສາຍແກ້ວບາດ ມັນເລີຍບໍ່ໄດ້. ແບບເປັນມາແຕ່ກຳເນີດ ມັນຊິບໍ່ໄດ້ເນາະ. ໂດຍ. ເຂົາພາໄປແລ້ວບໍ່ໄດ້. ຜິດຫວັງເນາະ ເຈົ້າກໍໄດ້. ແມ່ນ. ອັນຊ່ວງເຈົ້າເກີດມາຊ່ວງ 7-8 ປີນີ້ ເຈົ້າຍັງເຫັນຮຸ່ງຢູ່ບໍ່? ຍັງຢູ່ນະ. ຈັກປີຈັ່ງວ່າບໍ່ເຫັນຮຸ່ງ? 3-7 ປີກວ່ານີ້ເລີ່ມມາເຫັນແລ້ວເດ້. ຄ້າຍໆວ່າຕອນຍັງນ້ອຍນີ້ເລີ່ມເຫັນຢູ່ເນາະ. ໂດຍ. ບັດພໍອາຍຸ 10 ກວ່າ ແມ່ນ 20 ກວ່າແລ້ວເລີ່ມຈາງໄປເລີຍ. ໂດຍ. ແຕ່ຍາດຕິພີ່ນ້ອງເຈົ້າກໍມີບໍ່ ຜູ້ເປັນແບບນີ້? ບໍ່ ບໍ່ມີ ບໍ່ມີວ່າ ມີແຕ່ເຈົ້າເປັນຜູ້ດຽວ. ໂດຍ. ແລະພໍ່ກັບແມ່ ຍາດຕິພີ່ນ້ອງເຈົ້າກໍມີບໍ່? ບໍ່ ເຂົາມາ ເຂົາໄປເອົາເອື້ອຍ ເຂົາໄປເອົາເອື້ອຍແຕ່ເອື້ອຍອັນນັ້ນພຸ້ນ ເຂົາມາສົ່ງ ເຂົາມາສົ່ງຢູ່ບ່ອນພິການອັນນີ້ເດ້ ພິການທາງຕາ ພິການທາງຕານີ້ເດ້. ໃຜໄປສົ່ງ? ພໍ່ແມ່? ທາງຜູ້ນາຍເຂົາເຈົ້າ. ຍັງນອນອີກ ນອນແລ້ວເດ້ນີ້. ຂ້ອຍໄດ້ຍິນເຈົ້າເລົ່າຕອນນັ້ນວ່າ ພໍ່ກັບແມ່ເຈົ້ານະໄປສົ່ງເຂົ້າສູນບໍ່? ໂດຍ. ແບບວ່າເພິ່ນບໍ່ຢາກລ້ຽງເຈົ້າແມ່ນບໍ່? ໂດຍ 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 ແມ່ນແລ້ວ ແຕ່ວ່າເຮັດແບບນີ້ເຂົາບໍ່ໄດ້ເອົາເຮົາ ເຂົາປະເຂົາຖິ້ມເລີຍ. ພໍ່ແມ່ນະ ອັນນີ້ເຂົາເຮັດຫຍັງນຳບໍ່ໄດ້ເຂົາເດ້ ເຂົາປະຢູ່ສູນເລີຍ. ອັນນີ້ເອື້ອຍມາພໍ້ຜົວ ພໍ້ອ້າຍຊິງຢູ່ວຽງຈ້ະ ແມ່ນເອົາກັນກໍມາຢູ່ບ້ານສີວິໄລ. ແຕ່ວ່າຍາດຕິພີ່ນ້ອງເຈົ້າ ພໍ່ແມ່ເຈົ້າ ເຈົ້າກໍຍັງຈຳຊື່ໄດ້ບໍ່? ບໍ່ ດຽວນີ້ຫາ ບໍ່ ຈື່ບໍ່ໄດ້ແລ້ວດຽວນີ້. ມີພີ່ນ້ອງຈັກຄົນ? ມີ ບໍ່ມີ ມີແຕ່ແມ່ພໍ່ລະວ່າ ເຂົາເວົ້າ. ແມ່ນບໍ່? ໂດຍ ພີ່ນ້ອງ ສະແດງວ່າລາວໄດ້ລູກຄົນດຽວ ກັບນ້ອງຜູ້ໜຶ່ງ ນ້ອງຜູ້ໜຶ່ງກໍຕາຍແລ້ວ ຢູ່ຄົນທີ່ຂານຕາຫັ້ນແຫຼະ. ເອົ້າ ສະແດງວ່າເຈົ້າກັບນ້ອງກໍເປັນພິການທາງຕາຄືກັນ? ແມ່ນ. ໂອ້ ພໍ່ກັບແມ່ກໍເລີຍເອົາໄປເຂົ້າສູນໄວ້ເນາະ. ໂດຍ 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 ແບບນັ້ນແຫຼະ. ເຂົ້າສູນແລ້ວເພິ່ນກໍບໍ່ມາຢ້ຽມຢາມເລີຍ. ໂດຍ. ເພິ່ນຖິ້ມເລີຍ ເວົ້າງ່າຍໆເນາະ. ແມ່ນ. ຫຼັງຈາກນັ້ນໄປຢູ່ສູນກໍເຂົາໃຫ້ເຮັດສອນວິຊາເລື່ອງອັນນວດບໍ່ ເຈົ້າຫາ? ລ້າງ ນວດ ປາດເຮືອນ. ບໍ່ລອດ ບໍ່ລອດ ບໍ່ຮູ້ ເຂົາເບິ່ງ ຜູ້ຕາດີຢ້ານເບິ່ງ. ການຂາດຕາ. ແຕ່ໄປພໍ້ກັບອ້າຍສິງເນາະ. ໂດຍ ຢູ່ວຽງນີ້. ແລະກະ ກ່ອນຊິພໍ້ກັນເຮັດໃດຊະ? ມີຄົນແນະນຳມາວ່າໃຫ້ຈີບກັນນີ້ບໍ່? ໂດຍ. ໃຜແນະນຳ? ຄົນນາຍໃນຫັ້ນແຫຼະ ໃນສູນຫັ້ນແຫຼະ. ຜູ້ທີ່ຄວບຄຸມໃນສູນຫະ? ແມ່ນ. ເພິ່ນວ່າ ທີແລກເພິ່ນວ່າຈັ່ງໃດ ລອງເລົ່າໃຫ້ຟັງແດ່. ວ່າໃຜມີຄອບຄົວແລ້ວກໍໃຫ້ອອກ ໃຜອອກໄປຢູ່ເຮືອນໃຜມັນນະວ່າ. ແລະກ່ອນເຈົ້າຊິພໍ້ອ້າຍສິງນະ ຜູ້ໃດຊະແນະນຳໃຫ້ຮູ້ຈັກກັນ? ທາງພຸ້ນ ທາງນາຍທາງວຽງຈັນພຸ້ນ. ຜູ້ທີ່ຄວບຄຸມອັນສູນພິການນະບໍ? ໂດຍ. ລາວຈູງມາໃຫ້ກັນໂລດບໍ? ແມ່ນ. ຈູງມາໃຫ້ລົມກັນນີ້? ໂດຍ. ແມ່ນຊັ້ນບໍ? ແລະມີຫຼາຍຄູ່ບໍທີ່ໄດ້ກັນ? ມີຫຼາຍຄູ່ ທີ່ໄດ້ກັນໃນອັນສູນຕາບອດ? ໂດຍ. ຜູ້ເຫັນ ຜູ້ບໍ່ເຫັນຫັ້ນແຫຼະ ເຂົາກໍມີລູກເບິດ. ບໍ່ ເຈົ້າລົມກັນແລກໆ ເຈົ້າໃຊ້ວິທີໃດຊະ ບໍ່ເຫັນໜ້າເຫັນຕາກັນ? ແຕ່ກີ້ເອື້ອຍມາຢູ່ສູນນີ້ ອ້າຍຊິງລາວຢູ່ສະຫວັນນີ້ ເອື້ອຍລາວມາສູນທາງວຽງ ເພິ່ນນາຍເພິ່ນເອົາມາ ພາລົດມາ ເອື້ອຍກໍມາພໍ້ຢູ່ຂັນຕາສະຫວັນນີ້. ສູນຢູ່ສະຫວັນກໍມີບໍ? ມີ. ສູນພິການທາງຕານີ້ໃດ? ໂດຍ. ແລ້ວກໍເລີຍເຂົາເອົາເຈົ້າມາຈາກວຽງ ແລ້ວມາຢູ່ສະຫວັນນີ້? ໂດຍ. ແລ້ວໄປພໍ້ອ້າຍຊິງຢູ່ໃນສະຫວັນ? ແມ່ນ. ລົມກັນຈັກເດືອນຈັ່ງໄດ້ຕົກລົງເອົາກັນ? ໂອ້ 3 ເດືອນກວ່າພຸ້ນແຫຼະ. 3 ເດືອນກວ່າ? ໂດຍ. 3 ເດືອນກວ່ານີ້ໄປຢູ່ນຳກັນແລ້ວບໍ? ຢູ່ແລ້ວ ມາຢູ່ຫັ້ນເດ້ ອັນນີ້ ມາຢູ່ໃນນາພີ່ນ້ອງທາງອ້າຍສິງພີ້? ໂດຍ. ຢູ່ພຸ້ນຫັ້ນບໍ່ໄດ້ຢູ່ນຳກັນບໍຊະ? ບໍ່ໄດ້ຢູ່ ເຂົາໃຫ້ອອກ ເຂົາໄດ້ແຫຼະ ອັນນັ້ນ ໝາຍເຖິງວ່າຜູ້ໃດຊິສ້າງຄອບຄົວແລ້ວແມ່ນໃຫ້ອອກໄປເລີຍ? ໂດຍ ອ້າຍສິງໃຫ້ມາ ມັນອ້າຍສິງ ມັນອ້າຍສິງ ພໍດີເຂົາບໍ່ໃຫ້ອັນນັ້ນ ແລ້ວກະໃຫ້ທາງ ເຫັນບ່າວລາວເຂົ້າມາອວຍພອນທາງບ່າວລາວ ທາງຜູ້ໃຫຍ່ໃຈດີເພິ່ນເຮັດກະຕອກກະແຕບໃຫ້ຢູ່. ແລ້ວຂຶ້ນມາຢູ່ນີ້ ຄັນລົມກັນນີ້ບໍ່ໄດ້ເຫັນໜ້າເຫັນໜວດແລ້ວເນາະ? ໂດຍ. ມີແຕ່ຟັງທາງສຽງປາກເອົາບໍ? ແມ່ນ. ເຈົ້າກໍບໍ່ຮູ້ວ່າໜ້າຕາອ້າຍສິງເປັນຈັ່ງໃດ? ບໍ່ຮູ້ ມີແຕ່ນາຍເພິ່ນບອກ ໃນອັນໃນຂັນຕາ ອັນນັ້ນ ບອກວ່າຄົນເຕ້ຍໆ ດຳໆ ແນວນັ້ນແນວນີ້. ແມ່ນ ປະມານນີ້ບໍ? ແມ່ນ ໂດຍ ໂດຍ. ຕອນນີ້ກໍຍັງບໍ່ໄດ້ເຫັນໄດ້ໜ້າຜົວເນາະ? ແມ່ນ. ໜ້າລູກໄດ້ເຫັນບໍ່? ກໍບໍ່ເຫັນຄືກັນ. ບໍ່ເຫັນຄືກັນ. ຫາກໃຊ້ຈິດສຳຜັດ. ໃຊ້ຈິດສຳຜັດໄດ້ລູກ. ສຳຜັດວ່າໜ້າຄືໃຜ? ເຂົາວ່າຄືແມ່ ເຂົາວ່າຄືພໍ່ ເຂົາວ່າຜູ້ຕາດີເວົ້າຫາ ຜູ້ຕາດີເວົ້າຫາ ເຄັ່ງເທິງຫັ້ນແຫຼະເວົ້າຫາ ໃຜເວົ້າຄືແມ່ຄືພໍ່. ໜ້າຕາຄືແມ່. ແມ່ນ ຄົນເຄັ່ງເທິງນອນນ້ອງມາມຢູ່ນີ້. ແລ້ວທີນີ້ລະແມ່ ແລ້ວເຈົ້າເອງຮູ້ບໍ່ວ່າໜ້າຕາເຈົ້າເປັນຈັ່ງໃດ? ບໍ່ ນ້ອງ. ເອົາ ສາທຸ ຢ່າໃຫ້ບາບເດີ. ໂດຍ ບໍ່ເປັນຫຍັງ. ອັນນີ້ຖາມຊື່ໆ ກໍຢາກຮູ້ຫັ້ນເດ້. ໂດຍ. ຢາກຮູ້. ອັນພີ່ນ້ອງເພິ່ນກໍມີຢູ່ ເຂົາບໍ່ໃຫ້. ເຮົາບໍ່ໄດ້ເຮັດນຳເຂົາ. ໂດຍ. ບໍ່ໄດ້ເຮັດນຳເພິ່ນ ບໍ່ໄດ້ຊ່ອຍວຽກເພິ່ນບໍ່ໄດ້ ເພິ່ນກໍບໍ່ໃຫ້ເນາະ. ໂດຍ. ບາງທີເພິ່ນກໍເຄີຍໃຫ້ ແຕ່ເພິ່ນກໍເມື່ອຍໃຫ້ຄືມ່ວນເດ້ເນາະ. ບໍ່ໄດ້ຕົວະ ບໍ່ໄດ້ໃຫ້ຈັກດີ້. ແມ່ນບໍ່? ພໍ່ກໍເວົ້າ ເຂົາວ່າບໍ່ມີ. ເພິ່ນບໍ່ຢາກໃຫ້ເນາະ. ໂດຍ. ນັ້ນແຫຼະ ຍັງບໍ່ແລ້ວ ຈັ່ງອວຍພອນໃຫ້ຜູ້ໃຫຍ່ໃຈດີ ແລະ ຈະຜ່ານບຸນນຳນ້ອງ ແລະ ຈະໄດ້ແຜ່ໂຊລາເຊວ ມັນກໍແຮງວ່າ. ໂຊລາເຮົາມາແຈ້ງນີ້. ຢາກໄດ້ຈັກດອກໃນໃຈ? ນ້ອງເຄີຍເຫັນບໍ່ ແຜ່ນໃຫຍ່ໆ ຫັ້ນ ນ້ອງໂຮງຮຽນຫັ້ນເດ້ ນ້ອງເຫັນແລ້ວ. ບໍ່ໄດ້ແພງ ຄືວ່າອັນນັ້ນໜຶ່ງນະ ນັ້ນ 1,500 5,100 ບໍ່ ດຽວນີ້ຫາ ຫຼືແພງບໍ່? ແພງຫັ້ນແຫຼະ 5,000. ນ້ອງຮຽນຫັ້ນເດ້ ນອກໜຶ່ງກໍແພງ ເຮົາມາແຈ້ງເລີຍເດ້ຈ້ະ. ເອົາ ຄົນມາມັນຈຶ່ງເຫັນເດ້ ມັນແຈ້ງ ມັນຈຶ່ງແນມເຫັນແຈ້ງເດ້. ຖ້າຂ້ອຍມີເງິນ ຂ້ອຍກໍຊິຊ່ອຍເຈົ້າຢູ່. ໂດຍ. ຂ້ອຍກໍບໍ່ມີເງິນ. ອັນນີ້ ຈະໄປຫາຄືກັນ. ຖ້າຂ້ອຍມີໃຊ້ມີຈ່າຍ ຄືແບບວ່າ ຄືຄົນເພິ່ນຮັ່ງມີ ຂ້ອຍກໍຊິແບ່ງປັນຢູ່ດອກ. ແມ່ນ. ອັນນີ້ຂ້ອຍກໍ ໂອ້ ຕິດລົບຕິດຫຍັງໄປ ຂ້ອຍກໍໄດ້. ໂດຍ. ເງິນຄຳກໍຫາບໍ່ພໍຈົນ ບໍ່ນັ້ນ ບໍ່ກຸ້ມ ບໍ່ພໍ. ບໍ່ກຸ້ມບໍ່ຫຍັງເອື້ອຍເອີຍ. ໂດຍ. ຖ້າວ່າເຫຼືອຢູ່ເຫຼືອກິນກໍຊິແບ່ງຢູ່ດອກ. ໄວ້ໃນນີ້ ໄວ້ທີ່ໃຈ ໄວ້ໃນນີ້ ໄວ້ໃນນີ້ເນາະ. ລູກເຈົ້າເພິ່ນກໍຢູ່ຊື່ໆ ເພິ່ນບໍ່ໄດ້ແອ່ວບໍ່ໄດ້ຫຍັງບໍ່? ບໍ່ແອ່ວເດ້ ແຕ່ຕະກີ້ຕານ້ອຍແອ່ວຢູ່ ໃນນີ້ບໍ່ແອ່ວ. ຢາກ ພໍແຕ່ໃຫ້ ບໍ່ຢາກກິນເຂົ້າ ບໍ່ມີຫຍັງກິນນັ້ນແຫຼະ. ຢາກຈະໄດ້ເກີບ ບໍ່ແລ້ວອີກເກີບ. ຢາກໄດ້ເກີບ. ໂດຍ. ສົມມຸດວ່າເຈົ້າໄປຊື້ໃຫ້ເພິ່ນ ເຈົ້າກໍຍ່າງໄປຫຼັກ 35 ພຸ້ນບໍ່? ໂອ້ ໄກໂພດ ຫຼັກ 35. ຍ່າງທາງໃດຊະ? ນີ້ ຮ້ານວຽກໃກ້ໆ ເນາະ ມາທາງໃດ? ມີບໍ່ຮ້ານວຽກ? ມີວຽກ. ຂ້ອຍໄປຖາມກີ້ນີ້ຄືວ່າບໍ່ມີວ່າ. ເບິດບໍ່? ເຂົາວ່າເກີບເດັກນ້ອຍມີບໍ່? ຢ້ານຫວຽດບໍ່ເຂົ້າໃຈບໍ່? ເພິ່ນວ່າບໍ່ມີວ່າ. ບໍ່ເຂົ້າໃຈດອກ. ພາສາຫວຽດເກີບຄືອີ່ຫຍັງ? ກິນເຂົ້າບໍ່? ກິນເຂົ້າ ເກີບນະ. ຫັ້ນນະ. ໂດຍ ເຮົາຖາມ ເອື້ອຍຖາມນະ ເກີບ ພາສາເກີບ ພາສາຫວຽດເອີ້ນກິນເຂົ້າ. ເພາະວ່າມັນບໍ່ຮູ້ຈັກບໍ່ ເຂົາວ່າ ເຂົາກໍເລີຍເວົ້າວ່າ ລອງເທົ້າເດັກນ້ອຍມີບໍ່? ກໍບໍ່ມີ ກໍຄືວ່າສາຍຫົວຫັ້ນນະ. ແມ່ນ. ເກີບມາກິນເຂົ້າ ເພິ່ນຊິຄິດວ່າຂ້ອຍເວົ້າວ່າ ເຂົ້າເດັກນ້ອຍມີບໍ່ ຫັ້ນແຫຼະເນາະ. ໂດຍ. ແມ່ນ. ປ້າພອນກໍແວ່ຢູ່ ນີ້ແຫຼະ ແວ່ໄປຊື້ເຂົ້າໃນໂຮງສີ ແລ້ວກໍພໍດີແວ່ຮ້ານຫວຽດ ຄິດວ່າຊິມີ ບໍ່ມີ. ໂຮງສີບ້ານສີວິໄລບໍ່? ໂຮງສີໃຫຍ່ເດ້ ໂຮງສີບ້ານສີວິໄລນີ້. ເພິ່ນກໍຂາຍສົ່ງເຂົ້າ ຂາຍເຂົ້າສານສົ່ງອອກນອກປະເທດພຸ້ນ. ໂດຍ. ຂ້ອຍເຫັນລົດຫວຽດມາສອງຄັນ ລົດເທຣເລີ ຕູ້ເທຣເນີ ໃສ່ເຂົ້າເຕັມ. ຕົວນີ້ບໍ່? ນີ້ ໂຮງສີ ຮະ? ໂຮງສີຕົວນີ້ບໍ່? ແມ່ນ. ພະທ່ານຫວຽດນີ້ບໍ່? ໂດຍ ແມ່ນລະ. ເວລາໄປຫັ້ນໄປນີ້ນະ ຈູງກັນໄປບໍ່ ຫຼືວ່ານຳຫຼັງກັນ? ລູກລະສາວລະຈູງ. ລູກສາວຈູງ. ໂດຍ ຈູງແລ້ວລູກສາວ. ໂອ້ ສະແດງວ່າມີຕາເພີ່ມອີກເນາະບາດນີ້. ແມ່ນ. ແຕ່ກ່ອນນະຈູງກັບອ້າຍຊິງບໍ່ ໄປໃສໄປສາ? ແຕ່ເກົ່າເອົາໄມ້ນະ ບໍ່ໄດ້ແມ່ນຈູງກັນ ໄມ້ອະໄລ ເອົາໄມ້ເຕາະໆໄປ. ໂດຍ. ກໍຄືໄດ້ໃຊ້ຄວາມຄິດ ໃຊ້ຄວາມຈຳເນາະ. ໂດຍ. ໃຊ້ກິ່ນໃຊ້ຫຍັງຫັ້ນແຫຼະ ບໍ່ເຫັນໜູເຮົາກະ ຖ້າວ່າເປັນຕອນໃໝ່ໆນະ ໂອ້ ຍາກເລີຍເນາະເອື້ອຍ. ຄືກັນນັ້ນແຫຼະ ໃໝ່. ເອົ້າ ສົມມຸດວ່າເຮົາເຄີຍແບບເຫັນຮຸ່ງຢູ່ ບັດມາແລ້ວຕາບໍ່ເຫັນຮຸ່ງ ຄືຊິອຶດອັດເນາະ. ໂດຍ. ຄືຊິຕຶບ ແລ້ວກໍບໍ່ຮູ້ຈັກທາງໄປເລີຍ. ແມ່ນ. ອັນນີ້ເຈົ້າກໍຄ້າຍໆແບບວ່າຊິນແຫຼະເນາະ ຫຼາຍປີແລ້ວ ກໍເລີຍແບບ ເຄີຍບໍ່ຍ່າງໄປຕ່ຳກົກໄມ້? ໂທ້ ຈັກມັນກໍຊ່າງເຄີຍແຫຼະ ມັນມືດເດ້ ຕ່ຳແຫຼະ. ຍ່າງຢຽບໜາມ ຍ່າງໄປຕ່ຳກົກໄມ້ ເຄີຍບໍ່? ເຄີຍ. ເຄີຍຄືກັນ. ໂດຍ. ຕ້ອງໃຊ້ໄມ້ຕໍ່ໆເອົາເນາະ. ໂດຍ. ອັນນີ້ບໍ່ແມ່ນວ່າຫຍັງເດ້ພີ່ນ້ອງເອີຍ ບໍ່ແມ່ນວ່າຊ້ຳເຕີມເພິ່ນເດີ. ອັນນີ້ປ້າພອນກໍຢາກ ກໍເຄີຍຄືກັນເດ້. ປ້າພອນຢາກຮູ້ກໍເລີຍຖາມເພິ່ນ. ລົມຄຸມກໍເຄີຍຄືກັນ. ລົມຄຸມມາບໍ່? ໂດຍ. ໂອ້ ຕະກີ້ພວກນ້ອງເຂົາມັກໃຫ້ໄຫວ້ ພວກເອື້ອຍລູກໃຫ້ໄຫວ້ ຄຸມຕະພຸ້ນ ບ່ອນເອື້ອຍຢູ່ຕະພຸ້ນ ເຄີຍຢູ່. ດຽວນີ້ກໍເຄີຍ ຫາມັນບໍ່ເຫັນຮຸ່ງ ມັນຕ່ຳ ມັນຄ່ຳ ມັນມືດແລ້ວ. ຂ້ອຍເຫັນເຈົ້າຍ່າງຕາມຖະໜົນຫົນທາງນະ ເຄີຍບໍ່ຍ່າງອອກນອກທາງ? ບໍ່ເຄີຍ. ແຕ່ລະເທື່ອຂ້ອຍເຫັນເຈົ້າ ບາງທີຊ່ວງອັນຫຼາຍປີກ່ອນນະນະ ຂ້ອຍເຫັນເຈົ້າຍ່າງກະແຄມທາງຢູ່ໄດ໋ເນາະ. ໂດຍ. ບໍ່ໄດ້ແມ່ນຊິວ່າເຈີດເຂົ້າໃນທາງ. ເຂົາເຈົ້າຫັ້ນແຫຼະຮ້ອງບອກ. ເອີ ເຂົາເຈົ້າຮ້ອງບອກ ເຂົ້າແຄມແດ່ເດີວ່າ ເອື້ອຍກໍເຂົ້າແຄມ. ອໍ ບາງທີເຮົາຍ່າງເຮົາບໍ່ຮູ້ເນາະ ຍ່າງກາງຖະໜົນກໍມີເດ້. ໂດຍ. ຢ້ານອັນຕະລາຍ. ເຂົາເຈົ້າຮ້ອງໃສ່ ພວກຕາດີແຕ່ເຮືອນເຂົາເຈົ້າ ເຂົາເຈົ້າຮ້ອງໃສ່. ເອົ້າ ເອື້ອຍ ສຳລັບຄລິບນີ້ ບ່າວພອນຊິຂໍໂຕລ່ຳລາແລ້ວເດີ. ໂດຍ. ເພາະວ່າບ່າວພອນນີ້ກະພຸ້ນແຫຼະ ຊິເດີນທາງໄປຈຸດສຸມລຳທວາຍຕັງຫວາຍພຸ້ນແຫຼະ. ໂອ້ ໄກແທ້ ໄກແທ້ໆ. ຕອນນີ້ກະເປັນເວລາຊິເຂົ້າ 3 ໂມງແລ້ວເນາະພີ່ນ້ອງ ສາມ ຢ້ານແຕ່ຝົນນັ້ນແຫຼະຫ້າມທາງ. ຫົກ ປະມານ 6 ໂມງແລງພຸ້ນແຫຼະຮອດ. ໂດຍ ແລ່ນລົດ 3 ຊົ່ວໂມງ. ໂດຍ. ວ່ານ້ອງເອົາລົດແຕ່ມໍເຕີໄຊນີ້ໄປ. ແມ່ນ ບໍ່ມີລົດໃຫຍ່ຄືເຂົາເດ້. ໂດຍ. ລົດໃຫຍ່ກະ ລົດໃຫຍ່ຮອດໄວຢູ່ໄດ໋ ລົດໃຫຍ່ຫະ ຮອດໄວແລ້ວກະບໍ່ເມື່ອຍ. ໂດຍ. ນັ່ງສະບາຍ. ເອື້ອຍເຄີຍຂຶ້ນແລ້ວ ເອື້ອຍເຄີຍຂຶ້ນນຳບ່າວລາວຫ້ວຍຍາງຕະກີ້. ເພິ່ນ ເຮົາໄປ ເອື້ອຍໄປຫຼັກຊານ ເພິ່ນຊ້ອນເອົາມາ. ມ່ວນບໍ່? ຮອດໄວຢູ່. ເອົາລະເອື້ອຍ ໄປກ່ອນເດີ ບັດນີ້ເດີ. ໂດຍ. ສະບາຍດີ. ໂດຍ ສະບາຍດີ.